ສະບາຍດີທຸກຄົນ, ມື້ນີ້ບ່າວພອນຈະພາທຸກຄົນມາເບິ່ງບ່າວພອນລອງຈັກຕັດຫຍ້າໃໝ່ເນາະ. ຕັດນີ້ກໍເຂົ້າຢູ່ທຸກຄົນ, ແຕ່ວ່າກໍຍັງໄດ້ແກ້ໄຂບາງຢ່າງ ເນື່ອງຈາກຫຍ້າໂຕນີ້ມັນຈະຍາວເນາະ, ທັງຍາວທັງຕຶບ. ຈັກເຂົ້າໄປກໍບໍ່ຢາກຮ້ອນພຸ້ນແຫຼະເນາະ, ເປັນຈັກນ້ອຍເນາະ, ເປັນຈັກ 7.5 ແຮງ. ເໝາະສົມແທ້ນີ້ 9 ແຮງພໍດີ. ຈັກໂຕນີ້ບ່າວພອນໃຊ້ເປັນຈັກກະສວນ, ມັນຈະໜັກໜ້ອຍໜຶ່ງເນາະ, ເຮົາຈິດນີ້ກໍເມື່ອຍເຈັບແຂນໂຕນີ້. ດີແທ້ເປັນຈັກແອັດຊັງເນາະ, ແອັດຊັງກໍມີ ແຕ່ວ່າເຮັດມັນນັອກກ່ອນແຫຼະ ແຕ່ມາຫາແປງມັນກໍໄດ້. ມັນຄ້າຍບໍ່ມີແຮງນີ້ ຄາດວ່າໜ້າຈະເປັນນຳໂມເລ, ໂມເລມັນໃຫຍ່ກວ່າອັນໂມລັງມັນ ເຮັດໃຫ້ຈັກບໍ່ມີແຮງ. ແລະເປັນເດີ່ນນ້ອຍເດ້ບ່ອນນີ້ເນາະ, ຈະຂ້າມຮ່ອງໄປກໍພັດວ່າຢ້ານໃບມັນຕັດພື້ນດິນ. ດ້ານນີ້ນີ້ພັດມີທໍ່ນ້ຳຫົດສວນເນາະ, ເລີຍວ່າຕັດຍາກໜ້ອຍໜຶ່ງ. ແຕ່ກໍໂອເຄຢູ່ສ່ຳນີ້ເນາະ, ຄ່ອຍປັບປຸງແກ້ໄຂໄປ ເພາະວ່າໂຕນີ້ກໍເປັນງານທຳອິດເນາະ, ຕັດສ່ຳນີ້ກໍຖືວ່າໄດ້ຢູ່. ບາງເທື່ອບ່າວພອນກໍຈະໃສ່ໂຕເປັນໃບເລື່ອຍໃສ່ເນາະ, ໂຕເປັນໃບມີດນີ້ມັນຢາກໄດ້ເລັ່ງແຮງໜ້ອຍໜຶ່ງ, ເລັ່ງຄ່ອຍນີ້ມັນບໍ່ຢາກອັນນັ້ນນະ, ແລ້ວມັນກໍຢາກແພ້ຈັກໜ້ອຍໜຶ່ງໃບໂຕນີ້ເນາະ. ຖ້າເປັນໃບເລື່ອຍນີ້ ຄືເຮົາໃສ່ຈັກຕັດຫຍ້ານີ້ ມັນກໍບໍ່ຖ້າເລັ່ງແຮງມັນກໍຂາດເນາະ, ແຕ່ວ່າໂຕເປັນໃບມີດໃບອັນທົ່ວໄປນີ້ ມັນຕ້ອງໄດ້ຟັກເລີຍເນາະ, ມັນເລີຍວ່າບໍ່ຢາກແຮງ. ແຕ່ກໍສ່ຳນີ້ກໍໄດ້ຢູ່, ຍັງຈະໄດ້ແກ້ໄຂຢູ່ໂມເລມັນນີ້, ໂມເລມັນຈະລົດລົງມາເອົາ ໃຫ້ມັນນ້ອຍກວ່າໂມລັງມັນ. ນີ້ມັນຢາກຄ້າຍຄືຈັກບໍ່ມີແຮງນີ້ແຫຼະ ຕອນມັນດົນໆມາ, ແຕ່ທຳອິດນີ້ກໍໄດ້ຢູ່. ຫຼືວ່າມັນເປັນນຳມັນຮ້ອນບໍ ແນວໃດລະ ຫຼືວ່າມີແນວໄປຕັນຫົວສີດມັນບໍ. ສອງໜ່ວຍເປັນຄືກັນເລີຍ, ໃຊ້ໄປໜ້ອຍໜຶ່ງແລ້ວນັອກເລີຍນະ. ມັນກໍຕິດໄດ້ຢູ່ ແຕ່ວ່າມັນບໍ່ມີແຮງນະທຸກຄົນ. ກໍຈະມີແຕ່ສ່ຳນີ້ເດີທຸກຄົນເດີ.